ເພິ່ນມາແຕ່ໃສ? ຫາເຮົາ ມາແຕ່ພຸ້ນ ຊົນບ້ານໂຕພຸ້ນ. ໃຜ? ທາງເຮືອນເພິ່ນວ່າຈະເຄີຍໄປທາງນັ້ນ ຊົນບ້ານແຖວບ້ານນ້ອຍຫັ້ນເດ້ ຫາກບໍ່ຮອດບ້ານນ້ອຍ. ເພິ່ນເລີຍມາຫາເຮົາວ່າຢາກໃຫ້ແບບຊຸມບ່າວໆນະ ຖ່າຍຄລິບ ເພິ່ນນະຂາດເຂົ້າແລງງ່າຍໃນນີ້ຫັ້ນນະ. ພີ່ນ້ອງເອີຍເນາະ ໄປເດ້ ມາເຮືອນນ້ອງແຕເນາະ ແຂກຄົນມາແຕ່ໃສອັນນີ້ພີ່ນ້ອງເອີຍ. ສະບາຍດີ ສະບາຍດີນ້ອງແຕ. ຊິເມືອແລ້ວບໍ່? ໂອ້ ຄືຖືໝາກອີຕູບໃຫຍ່ແທ້. ເກືອບແລ້ວ ກິນນີ້ກຳລັງວ່າຊິເມືອແລ້ວ. ປັດກະສັງກວ່າ. ປັດກະສັງກວ່າ. ໂອ້ຍ ປະກັນເຟສເອົາຕີນ. ໂອ້ ໄປຫຍັງນະ? ສະບາຍດີ. ຄືຖືຂອງ ຄືຈະໄປເຢື້ອງເລີຍເນາະ ຄືແບບຖືຂອງຄືຈະໄປເຢື້ອງ. ຫາກ້ານໄມ້ຂະໜູນບໍ່? ອີຫຍັງນີ້ ເປີດ ເປີດ ເປີດ. ໂອ້ຍ ອີຫຍັງນີ້ ຄືສີຄັກ. ມາເບິ່ງນີ້ ອຶບ ໂອ້ ດຽວ ອີຫຍັງນີ້ ອາໂຈ. ເປັນຫຍັງ? ໂອ້ຍ ອາໂຈ. ເປັນໄງນີ້ ຍິນແວ່ວໆຢູ່ກີ້ນີ້ ເບິ່ງ ນ້ອງເວົ້າເບິ່ງດູ ພີ່ນ້ອງເອີຍ. ໂຕ ເພິ່ນແຫຼະມາ ເພິ່ນມາແຕ່ໃສ? ຫາເຮົາ ມາແຕ່ພຸ້ນ ຊົນບ້ານໂຕພຸ້ນ. ໃຜ? ທາງເຮືອນເພິ່ນວ່າຈະເຄີຍໄປທາງນັ້ນ ຊົນບ້ານແຖວບ້ານນ້ອຍຫັ້ນເດ້ ຫາກບໍ່ຮອດບ້ານນ້ອຍ. ເພິ່ນເລີຍມາຫາເຮົາວ່າຢາກໃຫ້ແບບຊຸມບ່າວໆນະ ຖ່າຍຄລິບ ເພິ່ນນະຂາດເຂົ້າແລງງ່າຍໃນນີ້ຫັ້ນນະ. ເພິ່ນກໍເລີຍມາຫາວ່າ ຫຼືແບບ ເພິ່ນເວົ້າງ່າຍ ເພິ່ນເຫັນພວກແບບຊ່ອງຢູທູບ ຊຸມອ້າຍໆມາຫຼາຍຄົນໃນນີ້ຫັ້ນນະ ເພິ່ນກໍເລີຍຍ່າງມາຫາ. ອໍ ເພິ່ນມາຂໍຄວາມຊ່ວຍເຫຼືອ. ແມ່ນ ອາດຊິວ່າແລ້ວກັນເນາະ. ແມ່ນ. ແບບໃດເພິ່ນຂາດແຄນແບບໃດກໍຈະເວົ້າກິນນີ້ ເປັນເຂົ້າອີຫຍັງຫັ້ນແຫຼະ. ເຂົ້າເປັນນ້ຳນີ້ແຫຼະອ້າຍເອີຍ ລ້ຽງລູກກຳພ້າ ມີແຕ່ກຳ ອັນນີ້ມັນກະພໍ່ໄມ່ມີວຽກໄມ່ມີງານລະ ກິນນຳແມ່ນີ້ແຫຼະ ແມ່ນີ້ໄປຫາຂາຍຜັກຂາຍໝີ່ ຜູ້ໃດຂຽວເຂົ້າໂປະເຂົ້າ ເປັນ ປ້ອມ. ເປັນ ອັນນີ້ນະ ເຈົ້າເປັນແມ່ ເປັນແມ່ຂອງຜູ້ນີ້ ອັນນີ້ລະເປັນຫຼານເພິ່ນ ອັນນັ້ນນະລູກສາວຫຼ້າເພິ່ນ. ຜູ້ນີ້ນະ ເຈົ້ານະເປັນແມ່ລາວ. ແມ່ນ ອັນນີ້ນະຫຼານລາວ ຫຼານຜູ້ນີ້. ອໍ ໄມ່ມີຕູ້ ໄມ່ມີນົມກິນ ໄມ່ມີວຽກ ໄມ່ມີງານ ເພາະວ່າລູກເພິ່ນນະກິນນົມງົວຫັ້ນນະ. ອັນເຈົ້າບໍ່ແມ່ນອັນນັ້ນບໍ່ ຄົນບ້ານໃດເຈົ້ານະ? ບ້ານແມ່ບ້ານເລົ່ານະ ມາຢູ່ນຳແມ່ ແມ່ຂ້ອຍລະຕາຍແລ້ວ. ເພາະວ່າສຽງກໍຄືສຽງແບບ ບ້ານແມ່ບ້ານເລົ່າ. ແມ່ຕາຍແລ້ວ ແຕ່ກີ້ນັ້ນ ແຕ່ກີ້ນັ້ນກະ ແຕ່ແມ່ຍັງນະກະໄດ້ກິນນຳມັນນີ້ແລ້ວ ແຕ່ແມ່ເຖົ້າມາຍັງກະ. ບັດນີ້ລະ ບັດນີ້ລະຫຼານ ອັນນີ້ກະລູກລະມາຫາມັນ. ມັນຊວນມາໄປ. ຄືຕອນນີ້ນະ ຢູ່ເຮືອນດຽວກັນບໍ່? ຢູ່ນຳກັນບໍ່? ຢູ່ນຳກັນແຫຼະ ເຮືອນກະເຮືອນຮ້າງເຮືອນເພ ເຮືອນຮ້າງເຮືອນເພເບິດແຫຼະ. ຝົນຕົກຝົນລິນຢູ່ນີ້ແຫຼະຊັ້ນນະ. ຝົນລິນລະລົງຢູ່ຕາລາງ ຕາລາງ ເອົາຕາລາງກໍບໍ່ຮົ່ວບໍ່? ຮົ່ວຢູ່ບໍ່ຕາລາງ? ມັນກະຄືຊິພະຫັ້ນແຫຼະ ຮ້າງພະ ໄຫ້ ໄກແຕ່ບໍ່ເຈົ້າຍ່າງມານີ້? ໄກຫັ້ນແຫຼະ ປູນ ຫ່າງເທົ່າພຸ້ນ ພາເຮືອນນ້ອງແກ້ວໄປອີກໄດ໋ ຈະເຄີຍເຂົ້າເຮືອນນ້ອງແກ້ວ ໄປທາງນັ້ນບໍ່? ແມ່ນ ທາງເຮືອນນ້ອງແກ້ວ ທາງເຮືອນອັນສາວໄໝພຸ້ນບໍ່? ໂດຍ ແມ່ນ ທາງພຸ້ນບໍ່? ຫາກບໍ່ຮອດ ບໍ່ຮອດ ຫາກບໍ່ຮອດບ້ານເຮືອນສາວໄໝ. ທາງນີ້ກໍຮອດທາງເຮືອນນ້ອງແກ້ວຫັ້ນເດ້ ເຂົ້າໄປທາງເຮືອນຊອຍນ້ອງແກ້ວ ແລ້ວມັນກໍມີຊອຍໄປອີກຫັ້ນເດ້. ພຸ້ນແລ້ວຊະ ເພິ່ນຈັກມື້ພຸ້ນແລ້ວຈັ່ງຊິໄປຢ້ຽມເນາະ ຄັນເພິ່ນໄດ້ມາແລ້ວກໍຊິໄປຢ້ຽມເບິ່ງເຮືອນເບິ່ງຊານ ໄປເບິ່ງໝ່ອງຢູ່ໝ່ອງເຊົາກ່ອນເນາະ. ເຮົາກໍຕ້ອງໄປເບິ່ງ ແລ້ວເຮົາໄປນຳ ໄປກໍເຮົາແຕະນີ້ແຫຼະ ຕ້ອງໄດ້ໄປເບິ່ງໝ່ອງສະຖານທີ່ ໝ່ອງຢູ່ໝ່ອງເຊົາເພິ່ນກ່ອນ ພີ່ນ້ອງເນາະ. ອັນນີ້ກໍ ອັນອີກລູກຜູ້ໜຶ່ງອີກບໍ່ນີ້? ລູກຂອງຜູ້ໜຶ່ງອີກ ລູກຄົນນ້ອຍນີ້ລະ. ບໍ່ແມ່ນລູກຜູ້ນີ້ບໍ່? ບໍ່ ອັນນີ້ນະ ລູກອັນນີ້. ອໍ ວັນນີ້ລູກຜົວເພິ່ນໄດ້ເຮັດການເຮັດງານຫຍັງຊັ້ນນະ? ບໍ່ໄດ້ໄປ ຜົວບໍ່ມີງານເຮັດ ບໍ່ໄດ້ມີງານ ມີ ບໍ່ໄດ້ມີງານ ມີຜູ້ໃດເຮັດ ຢູ່ໃນເຮືອນນີ້ລະ. ມື້ນີ້ກໍໄປຫາຫອຍມາໃຫ້ແມ່ໄປຂາຍໄດ້ຫອຍ ມີແຕ່ຫາຂອງທົ່ວໄປມາຂາຍເນາະ. ໂດຍ ມີຫຍັງເຮັດກໍເຮັດໄປ ພໍໄດ້ຊື້ເຂົ້າແດ່ ພໍຊື້ນົມລູກແດ່. ບາດລູກຜົວເຈົ້າໄດ້ຊະ? ລູກຜົວ ໂອ້ ນຳໄປກິນເຫຼົ້າກິນຢາ. ອ້າວ ຊ່າງວ່າແທ້ ຢາກິນໄປທະເລ ບໍ່ມີ ບໍ່ມີວ່າຊິໄປກິນເຫຼົ້າກິນຢາເນາະ ມັນກະແຮງ ຈັກຊິວ່າແນວໃດແລ້ວເນາະ. ໄປ ໄປບໍ່ຈັກມາ. ບໍ່ຈັກມາ. ແມ່ນວ່າເຮົາເວົ້າຄືບ້ານເຮົາກໍໄປລ່ຳໄປເລີຍນະ. ໄປເລີຍ ໄປບໍ່ຢາກ ໄປບໍ່ຄ່ອຍກັບມາ. ໄປແລ້ວບໍ່ຢາກກັບມາເນາະ. ໄປກໍເລີຍເພື່ອຟັງ ກິນເຫຼົ້າກິນຢາ. ເອົາເພິ່ນນັ້ນແຫຼະ ມານ້ອຍເນາະ. ຄືບໍ່ໄດ້ມີໄຮ່ມີນາເຮັດ. ບໍ່ມີໄຮ່ມີນາເຮັດພີ່ນ້ອງເນາະ ພາກັນຢູ່ຮັບຈ້າງຮັບບາຍໄປແຕ່ລະມື້ເນາະ. ໂດຍ. ເວົ້າງ່າຍ ມື້ໃດມີວຽກມີງານຈັ່ງໄດ້ໄປ. ອໍ ມື້ໃດບໍ່ມີວຽກມີງານກໍບໍ່ໄດ້ໄປ. ແລ້ວນ້ອງແຕເຄີຍເຫັນເພິ່ນບໍ່? ເຄີຍຮູ້ຈັກກັນບໍ່? ເຄີຍໄປເຮືອນເພິ່ນຢູ່. ມາຢູ່ ມາໄວ້ ມາໄວ້. ອັນທີ່ມານີ້ນະ ຄືມາແບບວ່າໃຫ້ຖ່າຍສຳພາດ ຈະມາເພິ່ງຫຼານນີ້ແລ້ວ. ວ່າງ່າຍ ຢາກໃຫ້ເຮົານະມາ ຫຼືແບບມາບອກຊຸມເຈົ້າວ່າຄອບຄົວເປັນແນວໃດແດ່ນະ. ແລ້ວກໍເພິ່ນມາຂໍຄວາມຊ່ວຍເຫຼືອນຳເນາະ. ເພິ່ນຂາດເຂີນເລື່ອງເຂົ້າເລື່ອງນ້ຳຈ້ຳປາເນາະ. ແມ່ນ ຂາດແຮງຂາດງ່າຍ. ກະເຮັດກະຫາຢູ່ເພິ່ນກະ ແຕ່ວ່າມັນກະບໍ່ທ່ວງເນາະ ບໍ່ທ່ວງບໍ່ທັນເນາະ. ມີຄົນນ້ອຍເອງນະ. ບັດຄົນນ້ອຍພັດກິນນົມແບບນົມນອກ ບໍ່ໄດ້ກິນນົມແມ່ ມັນກະ ໂອ້ ລຳບາກເດ້. ອໍ ໄປກິນນົມງົວ. ກິນນົມງົວ. ບັດພໍ່ຜູ້ນີ້ໄດ້ຊະ ພໍ່ແມ່ຜູ້ນີ້ໄດ້ຊະ? ອັນນີ້ແຫຼະໄປຄະເລເຄຂວາງ. ເອົ້າ ພໍ່ຜູ້ນີ້ ພໍ່ນີ້ພັດ ພໍ່ນີ້ພັດໄມ່ມີວຽກທຳ. ລຸກຂຶ້ນ ອັນນີ້ກໍໄປງົມຫອຍກັບແມ່ໄດ້ສາມຄົນ. ຜູ້ນີ້ນະ ພໍ່ຜູ້ນີ້ບໍ່? ເອີ ພໍ່ຜູ້ນີ້ແຫຼະໄປຄະເລເຄຂວາງ ໄປມັນຈະທິດຈະແດນ. ອັນນີ້ລູກເຈົ້າເອງບໍ່ ຫຼືວ່າໃດ? ເອົ້າ ລູກຜູ້ຂ້າ. ເອີ ຜູ້ນີ້ນະເປັນລູກເຈົ້າເອງ ນຶກວ່າເປັນຫຼານ. ບໍ່ ມີກໍຜູ້ດຽວນີ້ຫຼານ. ເອີ ອັນຜູ້ນີ້ນະຫຼານເນາະ ລູກຂອງຜູ້ນີ້ ຜູ້ນີ້ນະເປັນລູກຂອງລາວເອງ. ແມ່ນ. ລູກນ້ອຍຄືກັນບາດນີ້. ລູກນ້ອຍຄືກັນ ກໍເລີຍວ່າບໍ່ໄດ້ໄປທາງໃດໃນນີ້ນະ. ຢູ່ ກໍເລີຍແບບບໍ່ໄດ້ໄປທາງໃດບາດນີ້. ຜູ້ນີ້ກໍຄາລູກນ້ອຍ ຜູ້ນີ້ກໍຄາລູກນ້ອຍບາດນີ້. ພໍ່ໄປຫາມາໄດ້ແລ້ວແມ່ໄປຫາຂາຍ. ໃຫຍ່ທັນກັນເສີຍໄດ໋ນີ້. ເອີ ທັນແລ້ວໄດ໋ນີ້ ຈັກໜ້ອຍກໍ ຈັກໜ້ອຍກໍຍ່າງໄປ. ແຕ່ວ່າຜູ້ນີ້ຈັກເດືອນແລ້ວນີ້? 11 ເດືອນ 11. 11 ເດືອນບໍ່ນີ້? ແມ່ນ. ເອີ ຍ່າງ ເລີ່ມຮຽນຍ່າງແລ້ວ ຕັ້ງໄຂ່ແລ້ວ. ຍັງ ຍັງນະ ເທົ່າໃດແຕ່ຊ່ຳນັ້ນລະ. ຊື່ວ່າຈັ່ງໃດກໍເຈົ້າ ພຸ້ນນະ ຊື່ໃດໆ ກໍ? ນາງພັງ ອັນຊື່ອະລິນ ນາງພິມມາສອນ ຊື່ເພິ່ນນະ. ພິມມາສອນ. ອາຍຸຈັກປີແລ້ວເພິ່ນ? ຈັກປີ? 18 ປີ 18. ອໍ 18 ປີ. ອັນຢືນ 18 ປີພຸ້ນແຫຼະ. ມີລູກມັນ ຍັງ ມີລູກຜູ້ໜຶ່ງພີ່ນ້ອງເອີຍເນາະ. ຈ້າ ກິນແມ່ແຕເດີ. ຈ້າ ຍ່ຽວໃສ່ເດີ. ຕຶມ ຍ່ຽວໃສ່ແມ່ແຕເດີ. ມາກໍບໍ່ມີຫຍັງໃຫ້ເພິ່ນຊ້ຳ ພວກແນວເຮົາກໍບໍ່ໄດ້ຮູ້ວ່າຊິມີຜູ້ໃດມາເນາະ. ແມ່ນ ວ່າຈະມີຊຸດຍັງຊີບຢູ່ພີ່ນ້ອງເນາະ ກໍຢູ່ເຮືອນພຸ້ນແຫຼະ ບໍ່ໄດ້ຖືມານຳ. ອີຫຍັງ? ເຂົ້ານ້ຳຈ້ຳປາກໍໄດ້. ຜູ້ນ້ອຍຜູ້ໜຶ່ງກໍມີຢູ່ເຮືອນ ເພິ່ນກໍ 10 ປີ. ຍັງມີຜູ້ນ້ອຍອີກບໍ່? ເອື້ອຍຂອງຜູ້ນີ້. ເອື້ອຍຂອງຜູ້ນີ້. ຜູ້ດຽວຍັງມີເຕັມ 10 ປີ. ມີລູກຈັກຄົນນະເຈົ້າ? ຜູ້ທີຫ້າ ອັນນີ້ ຜູ້ທີຫ້າ. ອໍ ບັດນີ້ໄປໃສເບິດແຕ່ລະຄົນ? ຜູ້ໜຶ່ງໄປບວດຢູ່ວຽງ ໄປໂບດ. ອໍ ໄປບວດ ໄປໂບດນຳ. ອໍ ປະ ຕັ້ງໄຂ່ ແລ້ວກໍໃຫຍ່ມາເພິ່ນກໍຕ່າງຄົນຕ່າງ ຕົ້ມໄຂ່ ຮັບຜິດຊອບແຕ່ລະຄອບຄົວຂອງລາວເນາະ. ຕົ້ມໄຂ່ ຕັ້ງໄຂ່ເດີ. ເອົາ ໂຕ ຄົນນ້ອຍໄປເກັບ. ອ່ະ ຢືນອີກວັນໜຶ່ງ. ລຸກ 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 ຮຶບ ຮຶບ. ບາດລະເພິ່ນລະສົງສານ ເຫັນລະເພິ່ນເອົາໄປນຳ. ໂອ້ ເພິ່ນສົງສານເລີຍ ແລ້ວເອົາໄປນຳ. ເພິ່ນເອົາໄປເລີຍຊ່ອຍ. ທາງນັ້ນເພິ່ນກໍກົບ ກຳລັງກົບໄມ້ພີ່ນ້ອງເນາະ ທາງນັ້ນກຳລັງກົບໄມ້ແປ້ນ. ນີ້ເພິ່ນເປັນຫຍັງຄືເປັນສີຂຽວ? ໃສ່ຢານັ້ນເດ້. ໃນປາກບໍ່? ຢາ ຮ້ອນໃນ ໄຂ້ ເປັນໄຂ້ ຮ້ອນໃນ ປາກເປື່ອຍ. ໂດຍ ມີເງິນໂປ. ແລະ ຊ່ວງນີ້ກໍຄັນວ່າມີຜູ້ໃດເພິ່ນດຳໄຮ່ດຳນາກໍໄປຮັບຈ້າງຊະກ່ອນ ພໍໄດ້. ບ້ານເຮົາຍັງບໍ່ໄດ້ດຳນະ. ຍັງບໍ່ມີໃຜດຳບໍ່ຊ່ວງນີ້? ບໍ່ມີ ກໍບໍ່ມີ. ແຕ່ເກົ່າກໍໄປຢູ່ບໍ່? ໄປ ນັ້ນແຫຼະໄປ. ລູກກ້າລູກບຸ້ງໄປແລ້ວເນາະ. ເອົາລູກ ເຮົາກໍຫາໄປກ່ອນພີ່ນ້ອງເອີຍ. ຄົນນ້ອຍນະເອົາຫຼານ. ມາພີ້ລະ ວັນນີ້ກໍຄາລູກນ້ອຍ ມາພີ້ ແມ່ກໍຄາລູກນ້ອຍ ບາດນີ້ຈັກຜູ້ໃດຊິຫາຢູ່ຫາກິນເນາະ. ຄັນມັນໄປແລ້ວຢູ່ກັບລູກນ້ອຍຜູ້ຢູ່ເຮືອນນີ້ລະ ຫາກະ 10 ປີຫັ້ນລະ ເອົາຫຼານ ແມ່ມັນລະໄປກັບພໍ່ ມັນເປັນໝາມາ ແລ້ວມີແຕ່ຈັກມື້ພຸ້ນແຫຼະ ບໍ່ແສນຊິເຂົ້າໄປເບິ່ງເຮືອນເບິ່ງຊານຊະກ່ອນເນາະ. ໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນພິຈາລະນາເບິ່ງນຳກັນນັ້ນແຫຼະພີ່ນ້ອງເອີຍ ວ່າເປັນຈັ່ງໃດຫັ້ນນະ. ຕອນນີ້ເຮົາກໍຍັງບໍ່ທັນໄດ້ເຫັນໝ່ອງຢູ່ໝ່ອງເຊົາ ຕ້ອງໄປເບິ່ງໝ່ອງຢູ່ໝ່ອງເຊົາກ່ອນ ຫຼືວ່າຈັ່ງໃດ. ເອົາຕີນແຂງ ເພາະວ່າທາງນ້ອງແຕເຄີຍໄດ້ເມືອເຮືອນອີ່ຫຍັງເພິ່ນຢູ່ບໍ່? ເຈົ້າເຄີຍບໍ່? ແມ່ນ ເຄີຍເມືອຢູ່ເນາະ. ແມ່ນ ແລ້ວຈັກມື້ ເອົາຕີນແຂງມັນເນາະ ເອົາຕີນແຂງ ເດີໆ ກຳລັງໄດ້ຖ່າຍສຳພາດເພິ່ນກ່ອນ ເດີໆ ເລື່ອງລາວເພິ່ນ ເດີໆ ມີແຕ່ເບິ່ງກ່ອນເນາະ ແລ້ວແຕ່ທາງຜູ້ໃຫຍ່ເພິ່ນຊິພິຈາລະນາ ຖາມໄຖ່ເພິ່ນກ່ອນພີ່ນ້ອງເອີຍ. ທາງຄອບຄົວເພິ່ນກໍຄືວ່າຂາດແຄນເລື່ອງເຂົ້ານ້ຳຈຳປາ ໝ່ອງຢູ່ໝ່ອງເຊົາເນາະ. ຍາມຝົນລະລົງຢູ່ຕາລາງ ຍາມຝົນລະລົງຢູ່ຕາລາງ. ໂດຍ ຄືນນີ້ກໍຮຸບກັນລົງ ລົມແຮງເດ້ມື້ຄືນນີ້ເນາະ. ໂອ້ຍ ຂະໜາດ ປູ້ ສຽງລົມນະ ກຸເຮົາປິວຈັກໄປທາງໃດ ແຈໃດບໍ່ຈັກ. ສະແດງວ່າທາງນີ້ກໍລົມແຮງຄືກັນເນາະ. ປ້າ ໂຕລົມນະ ວ້າຍ ຮ້າຍມັນບໍ່? ຮ້າຍມັນບໍ່? ພຸ້ນໂຕນ້ອຍພຸ້ນ ພຸ້ນໂຕນ້ອຍພຸ້ນ. ຢູ່ນຳແມ່ແຕເດີ ຢ່າກິນຂະໜົມເດີ. ຂະໜົມບໍ່? ໂອ້ຍ ບໍ່ມີຫຍັງຊ້ຳໃນລົດກັບພີ່ນ້ອງ ບໍ່ມີແນວຕ້ອນຊ້ຳເນາະ ມີຂອງຝາກຂອງຕ້ອນຫຍັງຊ້ຳ. ເດີ ແມ່ແຕກິນຂະໜົມເດີ. ແລ້ວດຽວມາມື້ໃໝ່ ດຽວຊິຖືຊຸດຍັງຊີບມາໃຫ້ນ້ອງແຕພາໄປເດີ. ມີຢູ່ ຍັງຊີບກໍເອົາປະໄວ້ຢູ່ພີ່ນ້ອງ ເຮົາກໍເອົາໄວ້ຊ່ອຍໄປຊີ້ແຫຼະ. ແຕ່ພາໄປເຮືອນໄປຊານເພິ່ນໄປເບິ່ງກ່ອນພີ່ນ້ອງເອີຍເນາະ. ເປັນຈັ່ງໃດ? ບໍ່ໄດ້ຢ້ານແລ້ວ ຂ້ອຍຈັບແລ້ວ. ລືມແມ່ແຕຂຶ້ນແລ້ວເດ້ບັດນີ້. ໂອ້ ນ້ອຍ ໂອ້ ກິນແຫຼະ. ເອົາຢາອິດໃສ່ ເພິ່ນເຈັບຕາ ໄຫ້ກາງຄືນມາ. ອາກາດ ທັງໄຂ້ ອາກາດມັນຮ້ອນເນາະ. ໄຂ້ ໄຂ້ຮ້ອນ ເຊັດນ້ຳເອົາ ເຊັດນ້ຳເອົາ ແລ້ວກາງຄືນມາ. ຈັບຫູມັນ. ຄືທາງ ຕາຍ ແມ່ເພິ່ນກໍມາຢູ່ນຳລູກນຳຜົວບໍ່? ເອົາຜົວຢູ່ບ້ານນີ້ບໍ່ ຊິບໍ່? ໂອ້ຍ ພວກເອົາມາ ຄົນມາເຮັດວຽກເຮັດງານນີ້ລະເກັບເອົາ ເກັບເອົາ ກໍເລີຍວ່າຊິຈົບຊິດີປານນັ້ນ ກິນເຫຼົ້າກິນຢາໄປກະເລີຍ ໄປກະເລີຍ. ເພິ່ນບໍ່ໄດ້ມາເຮືອນມາຊານບໍ່ຊຸມື້ນີ້ນະ? ໄປເລີຍ. ປັດຈຸບັນນີ້ເດ້ຊະ? ເພິ່ນບໍ່ໄດ້ມາເຮືອນບໍ່ຕອນນີ້ເດ້ຊະ? ຕອນນີ້ກໍໄປເລີຍ. ເວົ້າງ່າຍ ຢາກມາຍາມໃດມາຫັ້ນນະ. ເອົາ ສົມມຸດວ່າ ເອົາ ມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍ ແລະຄອບຄົວເຮົານັ້ນຂຶ້ນດີຂຶ້ນແລ້ວ ເພິ່ນຊິບໍ່ມາວຸ່ນວາຍອາລະວາດນັ້ນນີ້ບໍ່? ຮະ? ບໍ່ມາແລ້ວ ສູ້ບຸນນຳຄຳຊູ. ຢູ່ໃສເຮີ້ຍຄຸ? ຄືຢ້ານຢູ່ໄດ໋ແບບນີ້ເນາະ. ເພິ່ນໄປ ເພິ່ນເອງບໍ່? ໄປເລື້ອຍໆ ຊິວ່າຍ່າງໄປເລື້ອຍ ໄປເລື້ອຍໆ ກິນເຫຼົ້າ ກິນເຫຼົ້າໄປເລື້ອຍໆ. ດຽວມັນເຕັມນັ້ນ ເຫຼືອໜ້ອຍດຽວນະ ຈະເຕັມນັ້ນແລ້ວກໍ ເຮົາກໍອາບນັ້ນເຮົາກໍໄດ້. ພີ່ນ້ອງເອີຍ ພີ່ນ້ອງເອີຍ ແມ່ຫຍັງເກາະເຈົ້ານະ? ຊື່ແມ່ຫຍັງເກາະ? ແມ່ສີດາ. ແມ່ສີດາບໍ່? ກັບເຂົ້າໜົມເພິ່ນນະ. ໂດຍ ຕື່ນມາຊວນແມ່ໄປໂລດ. ໄປໃສ? ໄປຮ້ານ. ໄປຮ້ານ ຂະໜົມ ຊື້ຂະໜົມ. ເອີ້ນແມ່ໄດ້ແລ້ວບໍ່? ຮ້ອງແຕ່ພໍ່ ນະ ລູກພໍ່ ຊະບໍ່ແມ່ນລູກແມ່. ຮ້ອງໄດ້ແຕ່ພໍ່ບໍ່? ຮ້ອງແຕ່ພໍ່ ສົງໄສມັນແພງພໍ່ມັນ. ມັກພໍ່ແທ້ ເອີຍ ໄປເຮັດຫຍັງ. ເດັກນ້ອຍ ບ້ານເຮົາກໍຄືວ່າແຫຼະພີ່ນ້ອງເນາະ ຫາໄປແຫຼະເນາະ ມີຫຍັງກໍວ່າເພິ່ນເຮັດຫຍັງຮັບຈ້າງຫຍັງເຮົາກໍໄປ ບໍ່ໄດ້ມາ ໂດຍ ຊື້ສູ່ລູກສູ່ເຕົ້າກິນນັ້ນແຫຼະ. ໄປແລ້ວ ໄປແລ້ວ ນີ້ເອົາມາໜ້ອຍລູກ ເອົາມາໜ້ອຍ. ເອົາກະໃນນັ້ນແຫຼະເດີ ແມ່ເດີ. ໂດຍ ພຸ້ນແຫຼະ ເຫຼືອຈັກມື້ ດຽວຊິໄປຫາ ຊິໃຫ້ນ້ອງແຕພາໄປ ດຽວນ້ອງແຕພາໄປພຸ້ນແຫຼະເນາະ. ເອົ້າ ດຽວຈັ່ງໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງພິຈາລະນານຳກັນກ່ອນ ພີ່ນ້ອງ ໄປເບິ່ງເຮືອນເບິ່ງຊານຊະກ່ອນເນາະ. ໂອ້ ແມງວັນນີ້ ຫຼາຍ ແມງວັນກໍຫຼາຍເນາະ. ໂດນທັນແຮງຫຼາຍ. ເປັນຈັ່ງໃດນ້ອງແຕ? ຕາມທີ່ຮູ້ຈັກກັບຄອບຄົວເພິ່ນມາ ກະເປັນເລື່ອງຊີວິດຄອບຄົວເພິ່ນຫັ້ນນະ ກະຕາສົງສານຢູ່ບໍ່? ກະສົງສານຢູ່ໄດ໋ ເພາະວ່າເພິ່ນກະຂາດແຮງຂາດງ່າຍແນວນີ້ຫັ້ນນະ. ນີ້ກະ ອັນນັ້ນກະ ຄັນແມ່ນວ່າເຮົາເວົ້າແບບນີ້ ມັນກະຄືຊິບໍ່ຄືເນາະ ມີກະໄປເບິ່ງຫັ້ນນະ. ຕ້ອງໄປເບິ່ງສະພາບຕົວຈິງກ່ອນເນາະ. ແມ່ນ. ຕ້ອງໄປເຫັນດ້ວຍອັນນັ້ນກ່ອນນະ ພີ່ນ້ອງເອີຍ ໄປເບິ່ງອັນໝ່ອງຢູ່ໝ່ອງເຊົາເພິ່ນກ່ອນເນາະ. ແມ່ນ. ຄືຕອນນີ້ເຮົາຍັງບໍ່ເຫັນພາບໝ່ອງເພິ່ນຢູ່ເພິ່ນເຊົາເລີຍ ພີ່ນ້ອງເອີຍເນາະ. ເພິ່ນກະ ຄັນຄືວ່າບໍ່ດີຫຼໍ່ ກະຄືຊິບໍ່ມາຮອດພີ້ດອກເນາະ. ເອີ ບໍ່ໄດ້ມາດອກ ມັນໂທມາແມ່ໄປ ມັນຄິດບໍ່ອອກ ຊອກບໍ່ເຂົ້າເລີຍເນາະ. ມັນໂທມາໄປແມ່ໄປຮອດເອື້ອຍແຕວ ເທື່ອບຸນແມ່ເຖົ້າຫ້າມບຸນນຳ ເທື່ອມີບຸນວາສະໜາກໍບໍ່ໄດ້ ເຮົາກໍບໍ່ຮູ້ເດ້ເນາະ ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນ ເພິ່ນຢາກຊ່ວຍຢາກຊ່ອຍກໍມີ ເປັນບຸນຂອງເຮົາເນາະ. ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍກໍ ພີ່ນ້ອງເອີຍ ຢ້ານວ່າມີ ຢ້ານວ່າເພິ່ນ ໄປກໍຄືກັນນັ້ນແຫຼະ ພີ່ນ້ອງ ມັນກໍເລີ່ມຕົ້ນແບບນີ້ແຫຼະກ່ອນ ໃຜກໍໄດ້ເນາະ ກໍບໍ່ເວົ້າວ່າຊິໄດ້ໂລດເນາະ ໃຜກໍເລີ່ມຕົ້ນແບບນີ້ແຫຼະກ່ອນ ມັນຕ້ອງໄດ້ຖາມໄຖ່ກັນກ່ອນ ເບິ່ງ ອຸ້ມເອົາມານີ້ ອຸ້ມແບບນີ້ ເບິ່ງໝ່ອງຢູ່ໝ່ອງເຊົາ ໝ່ອງພັກໝ່ອງເຊົາ ໝ່ອງກິນກ່ອນ ພີ່ນ້ອງເອີຍເນາະ. ນັ້ນແລ້ວ ຈັ່ງເບິ່ງ ຈັ່ງໄປເບິ່ງ ມື້ນີ້ມາມື້ໃໝ່ ດຽວຊິຖືຊຸດຍັງຊີບມາ ແລ້ວກໍໃຫ້ນ້ອງແຕພາໄປເບິ່ງສະຖານທີ່ຈິງເພິ່ນກ່ອນ ພີ່ນ້ອງເອີຍ. ກໍບໍ່ໄດ້ໄກປານໃດບໍ່ເນາະ? ບໍ່. ບໍ່ໄດ້ໄກປານໃດເດ້. ຄັນແມ່ນວ່າຍ່າງກໍເມື່ອຍໜຶ່ງ ຍ່າງກໍເມື່ອຍເຕີບຢູ່ເນາະ. ແມ່ນ ໄດ້ຂີ່ລົດໄປເດ້ເນາະ. ເອົາ ຊັ້ນລະ ດຽວຈັ່ງໄປເບິ່ງເນາະນ້ອງເນາະ. ໂດຍ ໂດຍ ຈັ່ງໃດກໍໃຫ້ເພິ່ນໂຊກດີແຫຼະ ພີ່ນ້ອງເອີຍເນາະ. ຢາກໃຫ້ເອົາວ່າໄປເບິ່ງແລ້ວກໍໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນພິຈາລະນາເບິ່ງນຳກັນ. ໂດຍ ໄປ ພີ່ນ້ອງເອີຍເນາະ ດຽວມາເລາະເບິ່ງສວນກ່ອນ. ນ້ອງບອຍນັ້ນລະບໍ່? ຫຍຸ້ມນ້ຳໄດ້ຫຼາຍເຕີບແລ້ວບໍ່? ເພິ່ນຫຍຸ້ມນ້ຳໄດ້ຫຼາຍເຕີບແລ້ວເດ້ ພີ່ນ້ອງເອີຍ. ອຶບ ໂອ້ ນ້ອງປາ ນ້ອງບອຍ ພີ່ນ້ອງເອີຍ. ເພິ່ນໄຖນ້ຳໃໝ່ເນາະ ສູບນ້ຳໃໝ່. ໂທ້ ພີ່ນ້ອງເອີຍ ບ່ອນບຸຍໆຢູ່ປາກັນເນາະ. ສູບໄປເລື້ອຍໆ ເພິ່ນກໍໄດ້ ປາບ່ອນບຸຍໆຢູ່ ພີ່ນ້ອງເອີຍ. ຜັກຫຍ້າເພິ່ນນີ້ກະ ບໍ່ວ່າຊິເປັນໝາກຕຸ່ມໝາກແຕງເນາະ ນີ້ ຫຼັງຄົວບ້ານເພິ່ນ. ເລີ່ມຂຶ້ນຄ້າງຂຶ້ນຫຍັງແລ້ວເນາະ ພີ່ນ້ອງເອີຍ. ໂທ້ ຕົ້ນກອກຕົ້ນກ້ວຍ ສວນຫຼັງບ້ານນ້ອງແຕ ພີ່ນ້ອງເອີຍ. ກໍເລີ່ມຂຶ້ນຫຼາຍແລ້ວເນາະ ແຕງນີ້ກໍຈັກໜ້ອຍກໍໄດ້ກິນແລ້ວນີ້. ປະຕູວັນໄຊລາວໄປທາງໃດເດ້ມື້ນີ້ ຄືງຽບແທ້ເນາະ? ລາວບໍ່ຢູ່ເຮືອນໄດ້ມື້ນີ້. ແຕ່ເກົ່ານີ້ລາວສະບາຍດີແລ້ວແຕ່ເກົ່າ. ເອົາ ມື້ນີ້ກະເນາະ ພີ່ນ້ອງເອີຍ ລະຫວ່າງທີ່ເຮົາຢູ່ເຮືອນຊານນ້ອງແຕ ກໍມີຄົນມາຂໍຄວາມຊ່ວຍເຫຼືອເນາະ ຄອບຄົວເຮືອນຊານແຫຼະເນາະ ຂໍຄວາມຊ່ວຍເຫຼືອ ຂໍຄວາມຊ່ວຍເຫຼືອ ເພິ່ນບໍ່ມີເຂົ້າມີນ້ຳ ເພິ່ນບໍ່ໄດ້ກິນແຫຼະ ພີ່ນ້ອງເອີຍເນາະ. ເຮົາກໍຖ່າຍສຳພາດເພິ່ນໄປ ກໍຍັງບໍ່ທັນໄດ້ມີຫຍັງໃຫ້ເພິ່ນ ເພາະວ່າເຮົາບໍ່ຮູ້ເດ້ ພີ່ນ້ອງ ກໍເລີຍບໍ່ໄດ້ຕຽມຫຍັງມາ ມີແຕ່ມື້ໜ້າມື້ໃນ ເຮົາຈັ່ງຊິ ເສື້ອໄປໃສວະ? ຮະ? ຫາເສື້ອບໍ່? ໂດຍ ມື້ໜ້າມື້ໃນເຮົາຈັ່ງຊິໄປສຳພາດເຮືອນຊານເພິ່ນ ໝ່ອງພັກໝ່ອງເຊົາເພິ່ນພຸ້ນແຫຼະ. ນ້ອງບອຍ ຖືວ່າມື້ນີ້ງົດອາຫານເນາະ ປາເນາະ. ເມື່ອຍຂະໜາດແບບນີ້ ລອຍຢູ່ທີ່ ງົດອາຫານປາງວດນີ້. ທາງນີ້ມັນນັ້ນເນາະ ມັນນ້ຳ ເຈົ້າເອົາອັນຫຼອກນີ້ມາໃສ່ໃສເນາະ ຫຼອກຈອກອັນນີ້ ຫຼອກຈອກບໍ່ເພິ່ນເອີ້ນ? ຈັກ ເຂົາເອີ້ນຫຼອກຫຍັງກໍບໍ່ຮູ້ ຫຼອກຈອກນີ້ແຫຼະເນາະ. ມັນຢູ່ໃນໜອງເຮົາຂັງໄວ້ ມັນຄືຢູ່ໃນໜອງຂີ້ດິນເດ້. ນ້ຳມັນຮ້ອນເນາະ ມັນໂດດເນົ່າເນາະ. ສີສັນນ້ຳມັນຄືຈັ່ງງາມເນາະ. ເຮົາໃສ່ນ້ຳໃໝ່ແລ້ວມັນກະຈາງໄປອີກ ສີສັນນ້ຳ ມື້ອື່ນກະແຮງງານກວ່ານີ້ເດ້ນີ້. ເດ້ ປຶກໆ ບໍ່ ໄດ້ກິນເບິດມື້. ປາໂຕ ໃຫຍ່ອີ່ຫຼີເນາະ ວ່າແລ້ວກະວ່າແຊນ ເຫັນຍາມໃດກະສະອອນໄດ໋ພີ່ນ້ອງເອີຍ. ຂອງບໍ່ຈິດຈັກສ່ຳໃດເດ້ເນາະ ຂອງບໍ່ຈິດສ່ຳໃດເດ້ວະ. ບໍ່ເບຍ ບໍ່ເບຍຢູ່. ເບິ່ງແຕ່ປາກມັນກໍຮູ້ແລ້ວວ່າໃຫຍ່ວ່ານ້ອຍນະ. ມັນຂຶ້ນມານະ ຊິຊ້ຳເຈົ້າເອົາມາວານນີ້ເນາະ. ປາວ່າລາວລ້ຽງບໍ່ນັ້ນນະ? ເບິດລະຄາວດຽວນະ. ປາວ່າລາວລ້ຽງບໍ່? ແມ່ນ. ລາວກໍລ້ຽງປາດຸກຄືກັນຊະເນາະ. ຍອມຮັບວ່າມັນໃຫຍ່ໄວຂະໜາດພີ່ນ້ອງເນາະ ປານີ້ ໂອ້ ປາດຸກນີ້ ແລ້ວກໍປາເປັນປາທີ່ແບບວ່າທົນກັບສິ່ງແວດລ້ອມເຕີບຢູ່ພີ່ນ້ອງ. ປາ ຖ້າເປັນປາແນວອື່ນນີ້ບໍ່ລອດໄດ໋ນ້ອງເອີຍ ເຮົາມາລ້ຽງໄປຊີ້ ເຮົາເໝືອນປາດຸກເດ້. ຖ້າເປັນປາພວກແນວອື່ນ ຊະນິດແນວອື່ນນີ້ບໍ່ໄດ້ເນາະ. ປານິນປາຫຍັງບໍ່ ໃຫຍ່ແຮງຢູ່. ຮະ? ສັງເກດ ໃຫຍ່ ໃຫຍ່ບໍ່? ແມ່ນ. ເອົ້າ ແປວ່າຢູ່ມັນໃຫຍ່ໄວວ່າ. ນີ້ ຫາກກໍບໍ່ວ່າຊິໃຫຍ່ເບິດຄູ່ໂຕ ມັນກໍເປັນບາງໂຕເນາະ ມັນປົນກັນໄປເດ້. ອັນນີ້ ບໍ່ເບຍ ບໍ່ເບຍຢູ່ ແຕ່ວ່າບັດຕໍ່ໄປມັນຊິຄືຢູ່ເຮົາເຫັນໃນວັດອັນທຳເຈຍໄດ້ບໍ່? ວ້າວ ໂອ້ ມີແຕ່ ໂອ້ ແບບຊີ້ແຫຼະນ້ຳ ແບບຊີ້ໂລດນ້ຳ ກິນກໍຄືກັນເນາະ ມັນຫຼາຍ ມັນຫຼາຍໂຕ ຫຼາຍແຮງອີ່ຫຼີ. ແຕ່ກໍບໍ່ມີໂຕຕາຍເດ້ ກິນມັນກວ້າງເດ້ເນາະ. ແມ່ນ ມັນວ່າມັນກວ້າງຫັ້ນນະ ມັນກວ້າງກັບຂີ້ດິນ ແບບວ່າເສດອີ່ຫຍັງລົງໄປ ຂີ້ດິນມັນກໍຊິພັນພວນ. ມັນ ອັນນັ້ນວ່າມັນ ອັນນັ້ນວ່າມັນກວ້າງ ພື້ນທີ່ມັນກວ້າງ ຫາກປາ ໂອ້ ຫຼາຍ ໃສ່ຜາຍ່າງ ບໍ່ໃສ່ຂີ້ດິນເດ້. ອັນນີ້ກໍຄືວ່າ ບໍ່ ຄັນວ່າຝົນຕົກມັນກໍ ນ້ຳມັນເພີ່ມ ມັນກໍຈາງໄປດອກອັນນີ້ນະ. ມີແມ່ລາວບອກວ່າທົດລອງເບິ່ງກ່ອນ ຄັນວ່າມັນໃຫຍ່ກໍເພິ່ນຊິໃຫ້ລ້ຽງເປັນອາຊີບເສີມເລີຍ. ກໍໂອເຄໄດ໋ພີ່ນ້ອງເອີຍ ຕາມທີ່ບ່າວແສນເບິ່ງນີ້ກໍມັນກໍຕອບໂຈດ ມັນກໍໄວຢູ່ໄດ໋. ເພາະວ່າມື້ອື່ນນີ້ຊິເຫັນຄັກ ເພາະວ່າມັນຂີ້ເຫຍື້ອນ້ຳຂີ້ດິນ ມັນນອນເນາະ. ອັນນີ້ເຮົາກວນມັນເດ້ເນາະ. ແມ່ນ ຄົງລົງໄປຕັກຜັກອັນນີ້ຂຶ້ນ ມັນເປື່ອຍກິນຮາກມັນ ມັນເນົ່າ. ວ່າແລ້ວເຮົາລົງໄປກວນມັນນີ້ ມັນຂຸນບັດນີ້ເນາະ. ນ້ຳມັນຍັງບໍ່ນອນເດ້ເນາະ. ໂອ້ ຍຸງນີ້ເນາະ. ບໍ່ໄດ້ອີບນະ ເຫັນບໍ່? ໃຊ່ ເບິດ ຊິເບິດແລ້ວ ຊິເບິດແລ້ວຫັ້ນນະ. ມັນຍັງກິນຢ່າງຕໍ່ເນື່ອງຢູ່. ຢາປາເກືອມື ກ່ຽວໄດ້ແລ້ວນີ້. ແຮງໆ ພີ່ນ້ອງເອີຍ. ສູບ ບໍ່ຄືສູບນ້ຳໃສ່ຄູເດ້ເນາະ ເນາະ. ສູບໂຈກໂຈກ ໂຈກໂຈກໂຈກ ແບບວ່າຈັກຫາຍໄປທາງໃດຕິບໍ່? ຍັງຄືແນມເບິ່ງໃດກໍຍັງຄືເກົ່າຕິ. ເຮີ້ຍເນາະ ສູບໃສ່ໄວ້ໆ ບັດແນມບັດຍັງຄືເກົ່າ ພີ່ນ້ອງເອີຍ. ເຮົາກໍເພີ່ມໃສ່ເລື້ອຍໆ ແລ້ວກະໃສ່ເມື່ອຍນຳ ພີ່ນ້ອງເອີຍ. ຖ້າວ່າຝົນຕົກມາອີກຈັກຕາດໜຶ່ງນີ້ກໍ ໂອ້ຍ ມັນກໍອັນນັ້ນເດ້ນີ້. ແຕ່ເກົ່າຄືນັ້ນເນາະ ມາແຕ່ເກົ່າຄືຕົກເລື້ອຍຢູ່ເນາະຝົນ. ບາດເຮົານີ້ຕ້ອງການນ້ຳ ບັດບໍ່ຕົກຝົນກໍໄດ້. ຫຼາຍຄູ່ຫຼາຍຄົນກໍຄືວ່າໄດ້ເຮັດ ກຳລັງກ້າບຸ້ງກໍຂາດນ້ຳແຫຼະ ນຳໃດກໍມີ ພີ່ນ້ອງເອີຍ. ຍັງອີກຂໍ້ມືໜຶ່ງ ເອີຍ ອີກສອງຂໍ້ມື. ຂໍ້ມືກໍບໍ່ແມ່ນນ້ອຍໆໄດ ໋. ໂອ້ ມັນກວ້າງເດ້ເນາະ. ຄ່ອຍຫຍຸ້ມໄປເລື້ອຍໆ ຄ່ອຍຫຍຸ້ມ ພີ່ນ້ອງເອີຍ. ເອົາ ບໍ່ ຍັງບໍ່ທັນໄດ້ຫຍຸ້ມຊ່ອຍຊ້ຳເນາະ ເມືອກ່ອນແຫຼະ ໄວ້ໃຫ້ມັນຫຍຸ້ມຊ່ອຍ. ຄັນວ່ານັ້ນ ລາວທັນໄດ້ເມືອດອກ ຊ່ຳນີ້ນະ. ໄປ ພີ່ນ້ອງເອີຍ ດຽວຈັ່ງວ່າກັນ ດຽວ ຈົບຄລິບກ່ອນ ມັນຍາວເລີຍ ຈັ່ງໂຍມຕໍ່ອີກ. ໄປຊະພີ່ນ້ອງເນາະ ຂໍຕົວລ່ຳລາໄປກ່ອນເນາະ ຢູ່ດີມີແຮງທຸກຄົນ ພີ່ນ້ອງ ຜິດພາດແນວໃດກໍໄດ້ເນາະ ຂໍໂທດຂໍອະໄພຫຼາຍໆ. ສຳລັບຄລິບນີ້ລ່ຳລາໄປກ່ອນແລ້ວ ສະບາຍດີ.